ຕອນນີ້ກະບ່າວຄຸນຢູ່ທີ່ທົ່ງນາເນາະ ໂດນ ວ່າບ່າວຄຸນກະບໍ່ຄ່ອຍສະບາຍນີ້ກະ ຫົ່ມຢາເນາະ ຫົ່ມຢາ ຕົ້ມນ້ຳຮ້ອນ ແລ້ວກະຫົ່ມຢາອາບນ້ຳ. ປີນີ້ບໍ່ໃສ່ປຸຍຫຍັງເລີຍ ປີກ່ອນກະພໍໄດ້ສີດຢາຢູ່. ອັນນີ້ເຂົ້າອີ່ຫຍັງມະລິມະລຸ ເບິ່ງໝາກຖົ່ວເນາະ ເກັບໝາກຖົ່ວ. ເຂົ້າ ຄົນອື່ນເຂົາຮູດ ເຂົາກ່ຽວ ເພິ່ນຮູດເອົາ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຫຼັງຈາກຫ່າງຫາຍກັນນານແສນນານເນາະ ບ່າວຄຸນກໍບໍ່ໄດ້ເຮັດຄລິບ ເພາະວ່າຊ່ວງນີ້ບ່າວຄຸນກໍໄປນອນປ່າຫາຮ້ອນຄ່ຳພີ່ນ້ອງເອີຍ ເພາະວ່າຊິຫາເງິນຊື້ກ້ອງໂກໂປ ແຕ່ວ່າບໍ່ມີບັນຊີໄທເນາະ ເພາະວ່າເຂົາຂາຍຢູ່ໄທ ຢູ່ລາວກໍມີຢູ່ ແຕ່ວ່າຢາກໄດ້ສູນໄທເນາະ ແລ້ວກໍບໍ່ມີບັນຊີໄທ ເຮົາໂອນໄປບໍ່ໄດ້ ກໍແລ້ວ ບໍ່ມີບັນຊີໄທເນາະ ກໍເລີຍບໍ່ໄດ້ສັ່ງພີ່ນ້ອງ ຢູ່ລາວ ຫຼືວ່າແບບເຂົາບໍ່ກ້າຝາກພີ່ນ້ອງ ແຕ່ໄທຫາລາວເນາະ ກໍເລີຍບໍ່ ອັນນີ້ເຮົາຖາມອ້າຍຮັກຢູ່ລາວ ເປັນຄົນລາວ ແຕ່ວ່າເຮັດວຽກຢູ່ໄທ ໃຫ້ເຂົາສັ່ງ ແຕ່ວ່າລາວກໍບໍ່ມີເງິນ ເຮົາຊິໂອນໄປກໍ ເຮົາບໍ່ມີບັນຊີໄທ ເພາະວ່າລາວຢູ່ໄທເດ້ ລາວຕ້ອງໃຊ້ບັນຊີໄທ. ຕອນນີ້ກະບ່າວຄຸນຢູ່ທີ່ທົ່ງນາເນາະ ໂດນບໍ່ໄດ້ໄປຢາມໄປເບິ່ງ ນີ້ກະມີໂອກາດມາເບິ່ງ ວ່າບ່າວຄຸນກະບໍ່ຄ່ອຍສະບາຍນີ້ກະຫົ່ມຢາເນາະ ຫົ່ມຢາ ຕົ້ມນ້ຳຮ້ອນ ແລ້ວກະຫົ່ມຢາອາບນ້ຳ. ຕອນນີ້ກະປະມານ 4 ໂມງ ກະເລີຍລຸກໄປເບິ່ງນາ ມາດົນແລ້ວບໍ່ໄດ້ໄປເບິ່ງນາ. ອັນນີ້ກໍກ່ຽວແດ່ແຫຼະ ອັນນີ້ນີ້ເປັນເຂົ້າເຮົາທີ່ສັກຕອນນັ້ນເນາະພີ່ນ້ອງ. ເຂົ້າກໍບໍ່ຄ່ອຍງາມດອກ ເພາະວ່ານ້ຳກໍບໍ່ຄ່ອຍມີ. ນອນປ່າກໍປະມານລວມໆ ເຮົາໄປສອງຊຸດເນາະ 20 20 ກວ່າວັນເນາະພີ່ນ້ອງ 20 ກວ່າວັນ. ແຕ່ເຂົ້າຍັງບໍ່ທັນອອກດອກລະພີ່ນ້ອງ ໄປອັນນ່າ ໄປນອນປ່າເນາະ ຫາຮ້ອນຄ່ຳ. ດຽວນີ້ກະເລີ່ມກະກຽມແລ້ວ ເຂົ້າໄຮ່ກະຊິສຸກແລ້ວພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຄຸນແດ່ເດີ. ຕອນນີ້ກໍໃຊ້ໂທລະສັບຄືເກົ່າເດີພີ່ນ້ອງ. ໃຈຢາກໄດ້ກ້ອງໂກໂປຂະໜາດ ແຕ່ວ່າເຮົາສັ່ງບໍ່ເປັນ ຈັກຊິສັ່ງຢູ່ໃສ. ສັ່ງແຕ່ໄທເຂົາກໍບໍ່ຝາກໃຫ້ ເກັບປາຍທາງເຂົາກໍບໍ່ຝາກໃຫ້. ເຂົ້າກໍບໍ່ຄ່ອຍງາມພີ່ນ້ອງເອີຍປີນີ້. ປີກາຍຖືວ່າໄຄແດ່ຢູ່. ທາງພວກລຸງເພິ່ນກະກ່ຽວແລ້ວເນາະ ຖ້າເບິ່ງນີ້ຂອງອ້າຍເຂັມ. ເຮົາກະກ່ຽວແຕ່ຊຸດນີ້ຂອງເຮົາສັກ ເຂົ້າສັກເນາະ ບໍ່ແມ່ນເຂົ້າດຳ. ເຂົ້ານານີ້ມັນຈະສຸກພໍດີພໍດີກັບເຂົ້າໄຮ່ເລີຍເດ້. ເຂົ້ານາເຮົານີ້ຊ້າ ບໍ່ມີພັນໂຕສຸກໄວໆຕອນ ຄັນມີພັນສຸກໄວໆນີ້ ສຸກເດືອນຕຸລາ ຕອນເດືອນຕຸລານີ້ມັນສຸກນີ້ ໂອເຄຢູ່ ເພາະວ່າມັນຈຶ່ງບໍ່ພ້ອມກັບໄຮ່. ອັນນີ້ໄຮ່ກະສຸກ ແລ້ວກະນາກະສຸກ ມັນກະບໍ່ມີຄົນເຮັດ. ໄປຮູດເຂົ້າໄຮ່ຢູ່ພູແດງກະບໍ່ມີຄົນ ແລ້ວກະຢູ່ນີ້ກະບໍ່ມີຄົນ. ມີເວລາກະສ່ຳນີ້ແຫຼະພີ່ນ້ອງ ກ່ຽວພໍດີ ເວລາເຮົາສີມັນກະບໍ່ແຕກ ງາມ. ເຮົາຊິບໍ່ເລາະທາງນັ້ນ ເພາະວ່າມັນຮົກຫຼາຍ ຮົກຫຼາຍພີ່ນ້ອງ. ມາເບິ່ງບັນຍາກາດຫຼັງຝົນ ຝົນຕົກກໍສີ່ມື້ແລ້ວ. ບ່າວຄຸນມາແຕ່ປ່າກໍເປັນໄຂ້ເລີຍ ນອນ 11 ມື້ຊຸດນີ້. ພໍດີມາບ້ານກໍເປັນໄຂ້ເລີຍ. ຄລິບກໍບໍ່ໄດ້ເຮັດ ດົນບໍ່ໄດ້ເຮັດຄລິບ ໄປນອນຊຸດນີ້ບໍ່ໄດ້ເຮັດຄລິບ ຊຸດກ່ອນກໍໄດ້ເຮັດຢູ່ສອງສາມຄລິບ ແຕ່ວ່າກໍບໍ່ມີຄົນເບິ່ງ. ເຂົ້າກໍບໍ່ຄ່ອຍງາມເດ້ພີ່ນ້ອງ. ປີນີ້ບໍ່ໃສ່ປຸ໋ຍຫຍັງເລີຍ ປີກ່ອນກະພໍໄດ້ສີດຢາຢູ່ ສີດຢາໃສ່ປຸ໋ຍ. ຫາຝົນກະເຊົາຕົກເນາະນີ້ ພາຍຸເຂົ້າມາແຕ່ຫວຽດ. ໂອ້ ທາງຫວຽດນາມກັບເຂື່ອນແຕກພີ່ນ້ອງ ເປັນຕາອີ່ຕົນຊາວຫວຽດນາມ ເຂື່ອນແຕກຄູ່ປີ ຄູ່ປີ. ຫາກເບິ່ງນັ້ນກະສຸກແລ້ວ. ເຂົ້ານີ້ບໍ່ຄ່ອຍງາມ ເຂົ້າອີ່ຫຍັງ ມະລິມະລູບໍ? ດົນໆເທື່ອໄດ້ໄປຢາມໄຮ່ ໄປຢາມສວນ ຢາມນາ. ຢູ່ໄຮ່ກໍບໍ່ໄດ້ໄປຢາມ. ມື້ນີ້ອີ່ແມ່ຂຶ້ນເນາະ ກັບເອື້ອຍ ຈັກເປັນຈັ່ງໃດບໍ່ໄດ້ຖາມ ແຕ່ວ່າຄືຊິສຸກແລ້ວແຫຼະ ຊິເຫຼືອງໆແຫຼະ. ທາງນັ້ນເຂົາກ່ຽວເກືອບຊິໝົດແລ້ວ ເຮົາຍັງບໍ່ທັນລົງມືເລີຍ. ບັນຍາກາດຍາມແລງໆ ພີ່ນ້ອງ ຕອນນີ້ 4 ໂມງ 4 ໂມງແລງ. ໂອ້ ມັນຕົ້ນກໍບໍ່ງາມ ບໍ່ເຫັນຂຶ້ນເລີຍມັນຕົ້ນ. ອັນນີ້ກໍບໍ່ຄ່ອຍສະບາຍ ເຈັບແຕ່ຫຼັງສອດອຶກ ຈັກເປັນຍ້ອນຫຍັງ. ອັນນີ້ດຳ ດຳເນາະນີ້ ນີ້ເຮົາສັກເອົາເລີຍບໍ່ງາມ. ປີໜ້າກໍປານອີກ ປີທີສອງ ປີທີສອງແລ້ວເຮັດນານີ້. ດິນຊາຍ ຈັກຕໍ່ແບບຍາມໃດເຂົາປານເນາະພີ່ນ້ອງ ເຂົາຂຶ້ນກັນແທ້ມັນຈຶ່ງບໍ່ແຕກ ຫຼືວ່າແລ້ວກ່ຽວນີ້ປານບໍ່? ທາງເໜືອຍັງຂຽວໆຢູ່ ແຕ່ວ່າບໍ່ແມ່ນຂອງເຮົາ ຂອງເຂົາ. ຫາທາງໃດກ່ຽວເຂົ້າແລ້ວກໍຄອມເມັນບອກກັນແດ່ເດີພີ່ນ້ອງ. ຂອງບ່າວຄຸນຍັງບໍ່ທັນລົງມືເນາະ ຈັກຕອນໃດ ຍັງອີກປະມານອາທິດໜຶ່ງຄືຊິໄດ້ລົງມືແລ້ວ ບາງທີກໍບໍ່ຮອດ ຖ້າອອກແດດນີ້ກໍຄືຊິລົງມືແລ້ວ. ຝົນຕົກກໍຕົກສີ່ຫ້າມື້ແລ້ວພີ່ນ້ອງ ຕິດລຽນກັນ ບາງພື້ນທີ່ກໍນ້ຳຖ້ວມ ອັນນ່າ ຫ້ວຍເຊກອງເນາະ ເຊກອງ ປ່ອຍນ້ຳອາເລື່ອຍຈາກຫວຽດນາມ ນ້ຳຂຶ້ນແຮງມື້ນີ້ ມື້ນີ້ວັນທີ 29 ນ້ຳຂຶ້ນແຮງຫຼາຍ. ໄປ ດຽວຂັບໄປຝາກເບື້ອງນັ້ນ ລົດເຮົາກໍລົ້ມແລ້ວ ບາງຢ່າງຈອດລົ້ມ. ດຽວມາເບິ່ງການຫຸດເຂົ້າຂອງແມ່ຄຳເນາະ ແມ່ຄຳເພິ່ນຫຸດເຂົ້າ. ດຽວຊິໄປເບິ່ງອັນນ່າ ໝາກຖົ່ວພີ່ນ້ອງ ໝາກຖົ່ວເມືອຕຳກິນເນາະ. ຂຶ້ນແຕ່ໄຂ່ນີ້ກໍຢາກກິນສົ້ມໆ ຢາກກິນສົ້ມ. ນີ້ ສຸກແລ້ວບໍ່ເນາະ ເຂົ້ານີ້ ເຂົ້າແດງນີ້ ເຂົ້າແດງ ເຂົ້າໜຽວ ອັນນີ້ພີ່ນ້ອງ ເຂົ້າໜຽວ. ປີນີ້ບໍ່ໄດ້ດຳແຫຼະ ແຕ່ສັກເອົາປີນີ້. ຄັນປູກນີ້ງາມຢູ່ອັນນີ້ ຄັນດຳນະ ຄັນດຳເອົາ ດຳເອົາ ອັນນີ້ເຮົາສັກເອົາ. ບັນຍາກາດທົ່ງໄຮ່ທົ່ງນາ ຊີວິດບ້ານນອກເຮົາ ຢູ່ແຕ່ໄຮ່ຢູ່ແຕ່ນາ. ຮູດເຂົ້າໄຮ່ກະບ່າວຄຸນຊິຖ່າຍພີ່ນ້ອງ ເພາະວ່າແບັດເຕີມບ່າວຄຸນກະໄດ້ຊື້ມາໃໝ່ແລ້ວ. ກຸ້ມຢູ່ດອກອາທິດໜຶ່ງ. ຫຼັງຈາກເຮົາຍ້າຍກະຕູບໃໝ່ກະບໍ່ຄ່ອຍໄດ້ໄປນອນເລີຍ ບ່າວຄຸນບໍ່ເຄີຍໄດ້ນອນເລີຍ ຫຍຸ້ງແຕ່ວຽກເນາະ ຫາເງິນ ບໍ່ມີເງິນໃຊ້. ໄປພີ່ນ້ອງ ດຽວເຮົາຊິພາທຸກຄົນໄປເບິ່ງໝາກຖົ່ວເນາະ ເກັບໝາກຖົ່ວວ່າຊິມີບໍ່ ຊິເອົາມາປູກ ມາຕຳກິນ ແລ້ວກໍໃສ່ໝາກນາວ ໃສ່ໝາກນາວໜ້ອຍໜຶ່ງ. ເບິ່ງວ່າຊິມີບໍ່ ຊ່ວງນັ້ນເຮົາມາເກັບນະ ເຮົາມາເກັບຕອນບໍ່ໝາກ ເກັບຍອດໝາກບວບ ກໍຫຼາຍເຕີບຢູ່ ຫຼາຍກົກຢູ່ ໝາກຖົ່ວນະ. ເຮົາມາເບິ່ງກັນວ່າຊິມີບໍ່ ແຖວໃດມີ. ມີບໍ່? ໂອ້ ບໍ່ງາມພີ່ນ້ອງ. ຖົ່ວຂາວ ຖົ່ວດຳແຊບ. ບໍ່ມີ. ໂອ້ ຍັງອ່ອນໆ. ໂອ້ຍເນາະ ບໍ່ເຖິງ. ອັນນີ້ກົກໝາກງາເດ້ພີ່ນ້ອງ ກົກໝາກງາ. ນີ້ເອົາມາຕຳກິນ ໃສ່ໝາກນາວໜ້ອຍໜຶ່ງ. ເຮືອນຢູ່ນາກໍຍັງບໍ່ແລ້ວເທື່ອພີ່ນ້ອງ. ປີກາຍກໍພໍໄດ້ກິນຢູ່ໝາກຖົ່ວນີ້ ນີ້ໝາກຖົ່ວດຳ ໝາກຖົ່ວດຳນີ້. ຍັງບໍ່ທັນໃຫຍ່ ຍັງອ່ອນໆ. ພໍກິນແຫຼະພີ່ນ້ອງ ກຳໜຶ່ງ ບໍ່ເອົາຫຼາຍ ເກັບຫຼາຍມັນບໍ່ແຊບ ເອົາຫຼາຍບໍ່ແຊບເນາະ ເອົາໜ້ອຍໆ. ເອົາພໍດີກິນ. ໝາກບໍ່ຄ່ອຍງາມ ປູກແບບທຳມະຊາດເລີຍ. ອັນນີ້ໝາກຖົ່ວແບບໝາກຖົ່ວບ້ານ ຖົ່ວບ້ານເຮົາ. ໂອ້ ຫູດເຂົ້າບໍ່ນີ້? ເຂົ້າໄຮ່ບໍ່ນີ້? ເຂົ້າໄຮ່ບໍ່? ໂອ້ ງາມເນາະ. ຄືບໍ່ກ່ຽວເອົາ? ໂອ້ ຂີ້ຄ້ານເພິ່ນວ່າ ຂີ້ຄ້ານຊິກ່ຽວ. ໄດ້ຈັກກະເຈາະແລ້ວ. ໂອ້ ແບບນີ້ເນາະ ເຂົາຫູດເຂົ້າ ຄົນອື່ນເຂົາກ່ຽວ ເພິ່ນຫູດເອົາ ເຂົ້ານາ ດິນຢູ່ນາ ແຕ່ວ່າສັກເຂົ້າໄຮ່. ແມ່ຄຳ ແມ່ລູກພີ່ຄຳ. ອ້າວ ລົດລົ້ມ. ໂອ້ ຈັ່ງໃດບັດນີ້? ໂອ້ຍເນາະ ຄືລົ້ມບັດນີ້. ຕາຍ ນ້ຳມັນອອກໝົດ ຄິວນ້ຳມັນ. ໂອ້ ໄດ້ຫຼາຍເລີຍເດ້ນີ້ ເຈາະໜຶ່ງ ສອງເຈາະເຕັມ. ໂອ້ຍ ເຮືອນຢູ່ນາກໍຍັງບໍ່ແລ້ວເທື່ອ. ມີເສົາກໍເອົາຂຶ້ນເສົາເລີຍ ເອົາເສົາຂຶ້ນ. ຈັ່ງໃດ ເພິ່ນຫຍັບເຂົ້າບໍ່? ພີ່ນ້ອງ ຄລິບນີ້ກໍສ່ຳນີ້ແຫຼະເນາະ. ຊິເມືອບ້ານກ່ອນ ຄ່ຳແລ້ວ. ຝາກເປັນກຳລັງໃຈ ກົດໄລ ກົດຕິດຕາມແດ່ເດີພີ່ນ້ອງ ເພື່ອມີແຮງໃຈໃນການເຮັດຄລິບຕໍ່ໆໄປພີ່ນ້ອງ. ກະດົນໆເທື່ອໜຶ່ງຊິໄດ້ເຮັດຄລິບ ເພາະວ່າບ່າວຄຸນກໍບໍ່ຄ່ອຍມີເວລາ. ໂອ້ຍ ລົດລົ້ມ ດິນມັນອ່ອນ ດິນອ່ອນ ກະຄຳສູງມັນລົ້ມ. ໂອ້ຍ ຈັ່ງໃດເນາະ ທ້າວ. ແຮງລົດຕ່າງຫາກ ແຮງເຮັດ ແຮງລົ້ມ ຄິວນ້ຳມັນ. ພີ່ນ້ອງ ດຽວເກັບຂອງເກັບເຄື່ອງກັນເນາະ ຈາກເດ້ ຈາກບ່ອນລົດເຮົາເຮຍ ກໍຊິສ່ຳນີ້ແຫຼະ ຄລິບເຮົາ.